ໃນວັນທີ 3 ມີນາ 2026 ນີ້, ກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ໄດ້ຈັດກອງປະຊຸມເຜີຍແຜ່ແຜນການຈັດຕັ້ງພິທີໂຮມຊຸມນຸມລະນຶກວັນເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກະຊວງ, ບັນດາກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ ແລະ ອະນຸກຳມະການເຂົ້າຮ່ວມ. ສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ, ອະນຸກຳມະການຮັບຜິດຊອບ ແລະ ແຜນການຈັດຕັ້ງພິທີໂຮມຊຸມນຸມລະນຶກວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026. ໂດຍອີງຕາມທິດຊີ້ນຳຂອງຄະນະພັກກະຊວງປ້ອງກັນປະເທດ ກ່ຽວກັບການແຕ່ງຕັ້ງຄະນະຊີ້ນຳລວມ, ອະນຸກຳມະການ ແລະ ສ້າງແຜນການກະກຽມຈັດຕັ້ງພິທີໂຮມຊຸມນຸມລະນຶກວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ອີງຕາມທິດທາງແຜນການເຄື່ອນໄຫວວຽກງານພັກ, ວຽກງານການເມືອງປະຈຳປີ 2026 ຂອງກົມໃຫຍ່ການເມືອງກອງທັບ, ໂດຍສະເພາະຂົງເຂດວຽກງານໂຄສະນາສຶກສາອົບຮົມການເມືອງແນວຄິດ, ຈຸດປະສົງເພື່ອເປັນການລະນຶກຜົນງານ ແລະ ສະແດງຄວາມກະຕັນຍູຮູ້ບຸນຄຸນ ຕໍ່ບັນດາສະຫາຍຜູ້ນຳຮຸ່ນກໍ່ຕັ້ງ, ພະນັກງານ, ສະມາຊິກພັກ ແລະ ນັກຮົບຜູ້ທີ່ເສຍສະຫຼະຊີວິດເພື່ອພາລະກິດປະຕິວັດໃນໄລຍະຜ່ານມາ, ເພື່ອເຮັດໃຫ້ພະນັກງານ, ສະມາຊິກພັກ, ນັກຮົບມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ການນຳພາທີ່ປີຊາສາມາດຂອງພັກ, ການຍອມເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ແລະ ຜົນງານສູ້ຮົບອັນສູງສົ່ງຂອງພະນັກງານ, ສະມາຊິກພັກ, ນັກຮົບ ເຫັນໄດ້ມູນເຊື້ອອັນລ້ຳເລີດຂອງບັນດານັກຮົບປະຕິວັດຮຸ່ນກ່ອນ, ເຮັດໃຫ້ຄົນຮຸ່ນຫຼັງຮັບຮູ້, ຮ່ຳຮຽນເອົາເປັນແບບຢ່າງອັນດີງາມຂອງເພິ່ນ. ພ້ອມດຽວກັນນັ້ນກໍສືບຕໍ່ຜັນຂະຫຍາຍທາດແທ້ມູນເຊື້ອອັນສະຫງ່າງາມຂອງຊາດ, ຂອງພັກ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຈາກນັ້ນບັນດາຜູ້ເຂົ້າຮ່ວມກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ແຜນການໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຕື່ມອີກ.